ນະມັດຖຸ ລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້ານ້ອຍຈົ່ງມີແດ່ພະລັດຕະນະໄຕ. ຈະເລີນພອນອອກຕົນຍາດໂຍມຜູ້ສົນໃຈໃຝ່ໃນທຳທັງຫຼາຍ. ມື້ນີ້ອາດຕະມາຈະໄດ້ເລີ່ມຕົ້ນໃນການກ່າວທຳມະຊີຣີເນາະ, ຈະເປັນທຳມະຊີຣີ ເປັນທຳມະບັນຍາຍໃນຫົວຂໍ້ກ່ຽວກັບຄວາມສຸກ, ກໍຈະໄດ້ນຳເອົາຂໍ້ຄິດຄະຕິທຳຕາມແນວທາງຄຳສັ່ງສອນຂອງພະສຳມາສຳພຸດທະເຈົ້າ ທີ່ວ່າດ້ວຍຄວາມສຸກເນາະ ມາບອກມາກ່າວໃຫ້ພວກເຮົາທັງຫຼາຍໄດ້ຍິນໄດ້ຟັງ ເພື່ອວ່າຈະໄດ້ເອົາໄປເປັນຂໍ້ຄິດໃນການດຳເນີນກິດຊີວິດປະຈຳວັນ ເພື່ອວ່າໃຫ້ເປັນເຮົາສາມາດເຂົ້າເຖິງເຊິ່ງຄວາມສຸກ ເຊິ່ງມັນເປັນສິ່ງທີ່ເຮົາປາດຖະໜາເນາະ. ໃນວິດີໂອເລີ່ມຕົ້ນມື້ນີ້ເນາະ ໃຫ້ຫົວຂໍ້ວ່າເປັນການເຂົ້າໃຈຄວາມທຸກ ເພື່ອເຂົ້າເຖິງຄວາມສຸກເນາະ. ກໍຢ່າງທີ່ວ່າໄດ້ກ່າວມາ ກໍຄືເຮົາທັງໝົດກໍຕ່າງກໍທີ່ຈະປາດຖະໜາຄວາມສຸກ ເປັນຜູ້ສະແຫວງຫາຢູ່ເຊິ່ງຄວາມສຸກເນາະ ໃນຊີວິດຂອງເຮົາທີ່ເຮົາປະກອບກິດການງານທຸກສິ່ງທຸກຢ່າງ ກໍເປັນໄປເພື່ອວ່າໃຫ້ເຮົາໄດ້ມາເຊິ່ງຄວາມສຸກໃນຊີວິດ. ແຕ່ໃນຂະນະດຽວກັນທີ່ວ່າເຮົາສະແຫວງຫາຄວາມສຸກເນາະ ສິ່ງທີ່ມັກຈະເກີດຂຶ້ນກັບເຮົາຢູ່ສະເໝີໆ ກໍຄືເລື່ອງຂອງຄວາມທຸກ. ຄວາມທຸກເປັນສິ່ງທີ່ເຮົາບໍ່ປາດຖະໜາ, ແຕ່ໃນຊີວິດຈິງຂອງເຮົາ ເຮົາປະຕິເສດບໍ່ໄດ້ເນາະວ່າຄວາມທຸກມັນມັກຈະເກີດຂຶ້ນຢູ່ເລື້ອຍໆ ມາເປັນບາງຄັ້ງບາງເວລາ ໜ້ອຍຫຼາຍແຕກຕ່າງກັນໄປ. ທັງບໍ່ວ່າຈະເປັນຄົນຈົນ, ຄົນຮັ່ງມີ, ຜູ້ມີຍົດຖາບັນດາສັກ ຫຼືວ່າຜູ້ຕ່ຳຕ້ອຍດ້ອຍວາສະໜາ, ສິ່ງທີ່ວ່າເຮົາທັງໝົດເນາະ ທີ່ເກີດມາ ທີ່ປາສະຈາກບໍ່ໄດ້ ກໍຄືເລື່ອງຂອງຄວາມທຸກ. ສະນັ້ນ ໃນທາງພຸດທະສາສະໜາ ຄວາມສຸກກັບຄວາມທຸກເປັນສິ່ງທີ່ມີຢູ່ຄູ່ກັນເນາະ. ຖ້າເຮົາປາດຖະໜາຈະໄດ້ຮັບຄວາມສຸກ ເຮົາກໍຕ້ອງສຶກສາກ່ຽວກັບຄວາມທຸກຄືກັນເນາະ. ພຸດທະເຈົ້າຕັດໄວ້ຢ່າງຊັດເຈນເລີຍວ່າ ໃນທີ່ວ່າພຸດທະເຈົ້າຕັດເລື່ອງອະລິຍະສັດສີ່ເນາະ, ຄວາມຈິງອັນປະເສີດສີ່ປະການ, ພຸດທະເຈົ້າເລີ່ມຕົ້ນທີ່ຄວາມທຸກເນາະ. ພຸດທະເຈົ້າຍົກຄວາມທຸກມາກ່ອນ. ອັນນີ້ເປັນສິ່ງທີ່ສະແດງໃຫ້ເຫັນວ່າຊີວິດຂອງເຮົາບໍ່ສາມາດທີ່ຈະປາສະຈາກຄວາມທຸກໄປໄດ້. ແລະ ພຸດທະເຈົ້າໃນຂໍ້ທີສອງ ພຸດທະເຈົ້າກໍຊີ້ບອກວ່າເຫດຂອງຄວາມທຸກແມ່ນຫຍັງ ແລະ ກໍສຸດທ້າຍ ໃນຂັ້ນທີສາມເນາະ ພຸດທະເຈົ້າຈຶ່ງຕັດວ່າ ຄວາມດັບໄປແຫ່ງຄວາມທຸກ. ຄວາມດັບໄປແຫ່ງຄວາມທຸກແບບນີ້ ເຮົາກໍສາມາດເວົ້າໄດ້ວ່າຄືຄວາມສຸກກໍໄດ້ເນາະ. ແຕ່ວ່າໃນທີ່ນີ້ໃນອະລິຍະສັດກໍຄືເປັນຄວາມສຸກທີ່ວ່າຢູ່ເໜືອຄວາມທຸກທັງປວງ ກໍຄືມັກຜົນ ກໍຄືພະນິບພານເນາະ. ແລະ ພຸດທະເຈົ້າກໍໄດ້ຕັດບອກທາງດຳເນີນໃຫ້ເຖິງນິບພານ ອັນເປັນທີ່ດັບໄປແຫ່ງຄວາມທຸກນັ້ນ. ໃນສ່ວນນີ້ກໍສະແດງໃຫ້ເຫັນວ່າ ໃນເມື່ອເຮົາປາດຖະໜາຄວາມສຸກ ເຮົາກໍຈະຕ້ອງສຶກສາຄວາມທຸກໃຫ້ຮູ້ເນາະ ໃຫ້ເຂົ້າໃຈໃນຄວາມທຸກ. ໃນຈຸດເລີ່ມຕົ້ນເນາະ ເຮົາຕ້ອງເຂົ້າໃຈເສຍກ່ອນວ່າ ເຮົານີ້ກໍເປັນສ່ວນໜຶ່ງຂອງທຳມະຊາດ ແລະ ຊີວິດຂອງເຮົາກໍຕົກຢູ່ພາຍໃຕ້ກົດຂອງທຳມະຊາດເນາະ. ກົດຂອງທຳມະຊາດຫຍັງແດ່? ໃນສ່ວນທີໜຶ່ງເນາະ ອັນນີ້ກໍຜູ້ທີ່ຟັງທຳມະກໍຈະຄຸ້ນເຄີຍກັນວ່າ ກ່ຽວກັບກົດຂອງໄຕຣລັກເນາະ, ລັກສະນະສາມປະການຂອງສັງຂານທັງປວງເນາະ, ຂອງສິ່ງທັງປວງ ຄືແມ້ແຕ່ຊີວິດຂອງເຮົາເນາະ ແລະກະທຸກສິ່ງທຸກຢ່າງທີ່ເຮົາຍຶດໝັ້ນຫວງແຫນ ທີ່ເຮົາຖືວ່າເປັນຂອງເຮົາ ກະລ້ວນແຕ່ຕົກຢູ່ໃນກົດສາມປະການນີ້ເນາະ. ຢ່າງທີໜຶ່ງ ເພິ່ນບອກວ່າອະນິດຈັງເນາະ. ອະນິດຈັງແມ່ນຫຍັງ? ອະນິດຈັງແມ່ນສິ່ງທີ່ມີຄວາມປ່ຽນແປງ ເສື່ອມສະຫຼາຍໄປ, ບໍ່ສາມາດທີ່ຈະຢູ່ຄົງທີ່ຄົງທົນ, ເກີດຂຶ້ນມາແລ້ວມີການປ່ຽນແປງໄປ. ເບື້ອງຕົ້ນເຮົາຕ້ອງເຂົ້າໃຈເສຍກ່ອນວ່າເຮົາ, ຊີວິດຂອງເຮົາ, ທຸກສິ່ງທຸກຢ່າງທີ່ເຮົາຍຶດໝັ້ນຫວງແຫນ, ບໍ່ວ່າຈະເປັນຊັບສົມບັດ, ບໍ່ວ່າຈະເປັນຄົນຮັກ, ຄົນໃນຄອບຄົວ, ຜົວເມຍ, ລູກເຕົ້າ, ພໍ່ແມ່, ຄົນທີ່ເຮົາຮັກເນາະ, ກະລ້ວນແຕ່ຕົກຢູ່ໃນກົດທຳມະຊາດຂໍ້ນີ້ດ້ວຍກັນທັງນັ້ນ ທັງໝົດທັງສິ້ນເນາະ, ກໍຄືມີການປ່ຽນແປງໄປ, ມີການເສື່ອມສະຫຼາຍໄປ, ບໍ່ສາມາດທີ່ຈະຄົງທີ່ຄົງທົນຢູ່ໄດ້ເນາະ. ແລະ ໃນສ່ວນທີສອງ, ສິ່ງຕ່າງໆເປັນສິ່ງທີ່ນຳມາເຊິ່ງຄວາມທຸກ. ສິ່ງຕ່າງໆເຫຼົ່ານັ້ນ ເນື່ອງຈາກມີທຳມະຊາດ, ມີລັກສະນະທີ່ວ່າມີການປ່ຽນແປງໄປຢູ່ຕະຫຼອດເວລາ, ບໍ່ຄົງທີ່ຄົງທົນ. ໃນເມື່ອເຮົາໄປຍຶດຖືສິ່ງທີ່ມີການປ່ຽນແປງແບບນັ້ນເນາະ, ປາສະຈາກບໍ່ໄດ້ວ່າເຮົາກໍຈະຕ້ອງໄດ້ປະກອບຄວາມພະຍາຍາມທຸກສິ່ງທຸກຢ່າງ ທີ່ວ່າຈະຮັກສາສິ່ງທີ່ມັນມີການປ່ຽນແປງ ເພື່ອວ່າບໍ່ໃຫ້ປ່ຽນແປງໄປແບບນັ້ນເນາະ. ສະນັ້ນເຮົາຈຶ່ງ ຊອກສະແຫວງຫາປັດໄຈມາໃນການທີ່ວ່າຫຼໍ່ລ້ຽງຊີວິດຂອງເຮົາໃຫ້ພໍເປັນໄປໄດ້ແບບນີ້ເນາະ ລັກສະນະຕ່າງໆ. ແລ້ວກໍໃນເມື່ອເຮົາຈະຕ້ອງຮັກສາສິ່ງທີ່ມີການປ່ຽນແປງແບບນັ້ນ ສິ່ງທີ່ຫຼີກບໍ່ໄດ້ກໍຄືຄວາມລຳບາກ ຄວາມທຸກເນາະ ແລະ ເຮົາກໍຈະມີຄວາມຢ້ານກົວ ຢ້ານກົວຢູ່ຕະຫຼອດເວລາ ຫວາດຫວັ່ນວ່າຈະສູນເສຍສິ່ງທີ່ເຮົາຮັກເຮົາຫວງແຫນນັ້ນໄປເນາະ. ສະນັ້ນ ລັກສະນະທີ່ນຳມາເຊິ່ງຄວາມຍາກລຳບາກ ນຳມາເຊິ່ງຄວາມທຸກ ນຳມາເຊິ່ງຄວາມຢ້ານກົວໃນການທີ່ຈະສູນເສຍສິ່ງທີ່ຮັກ ບຸກຄົນທີ່ຫວງແຫນໄປ ອັນນີ້ກໍຄືລັກສະນະທີ່ເພິ່ນເອີ້ນວ່າທຸກຂັງເນາະ. ທຸກຄືສິ່ງທີ່ນຳມາເຊິ່ງຄວາມທຸກ. ອັນນີ້ເປັນລັກສະນະປະການທີສອງຂອງສິ່ງທັງຫຼາຍທັງປວງເນາະ. ໃນລັກສະນະທີສາມກໍຄືໃນເມື່ອມັນມີການປ່ຽນແປງແບບນັ້ນ ມັນປ່ຽນແປງໄປຕາມເຫດຕາມປັດໄຈຂອງມັນ ປ່ຽນໄປຕາມເຫດຕາມປັດໄຈຂອງທຳມະຊາດ ບໍ່ໄດ້ປ່ຽນໄປຕາມໃຈຂອງເຮົາເນາະ. ໃນເມື່ອເຮົາຕ້ອງການໃຫ້ສິ່ງໃດເປັນໄປຕາມໃຈຂອງເຮົາ ເບື້ອງຕົ້ນເຮົາກໍຈະຕ້ອງຮູ້ວ່າເຫດປັດໄຈຂອງມັນຄືຫຍັງ ແລະ ເຮົາໄປເຮັດເຫດປັດໄຈຂອງມັນໃຫ້ຖືກຕ້ອງ. ໃນເມື່ອເຮົາເຮັດເຫດປັດໄຈຂອງມັນຖືກຕ້ອງແລ້ວ ສິ່ງຕ່າງໆກໍຈຶ່ງເປັນໄປໄດ້ຢ່າງທີ່ເຮົາຕ້ອງການ. ແຕ່ວ່າໃນຫຼາຍໆຄັ້ງ ຫຼາຍໆຄາວທີ່ວ່າສິ່ງຕ່າງໆມັນປ່ຽນໄປ ແລະ ມັນບໍ່ເປັນໄປຕາມໃຈເຮົາປາດຖະໜາ ແລ້ວກໍຄວາມທຸກຈຶ່ງເກີດຂຶ້ນໃນຈິດໃຈຂອງເຮົາ ເຮັດໃຫ້ເຮົາບໍ່ໄດ້ຮັບຄວາມສຸກເນາະ. ສະນັ້ນໃນເບື້ອງຕົ້ນເນາະ ຈະຕ້ອງທຳຄວາມເຂົ້າໃຈເສຍກ່ອນວ່າ ຖ້າເຮົາປາດຖະໜາຢູ່ເຊິ່ງຄວາມສຸກ ເຮົາຈະຕ້ອງສຶກສາ ເຮົາຈະຕ້ອງຮຽນຮູ້ໃຫ້ມີຄວາມຮູ້ຄວາມເຂົ້າໃຈກ່ຽວກັບກົດຂອງທຳມະຊາດທີ່ວ່າຊີວິດຂອງເຮົາຕົກຢູ່ພາຍໃຕ້ ກໍຄືກົດຂອງອະນິດຈັງ ທຸກຂັງ ອະນັດຕາເນາະ. ອັນນີ້ໃນສ່ວນທີໜຶ່ງ. ແລະ ໃນສ່ວນທີສອງ ພຸດທະເຈົ້າບອກວ່າ ພຸດທະເຈົ້າໄດ້ແນະນຳສັ່ງສອນບອກສອນເນາະ ໃຫ້ເຮົາຮູ້ເທົ່າທັນກົດຄວາມເປັນໄປຂອງທຳມະຊາດຢ່າງໜຶ່ງໃນຊີວິດ ກໍຄືພຸດທະເຈົ້າບອກວ່າເຮົາທັງຫຼາຍນີ້ນະ ຄວນພິຈາລະນາຢູ່ເນືອງນິດ ພິຈາລະນາຢູ່ເປັນປະຈຳ ພິຈາລະນາຢູ່ສະເໝີວ່າ ເຮົາມີຄວາມເຖົ້າແກ່ເປັນທຳມະດາ ເຮົາບໍ່ສາມາດທີ່ຈະລ່ວງພົ້ນຄວາມເຖົ້າແກ່ໄປໄດ້. ອອກຕົນຍາດໂຍມສັງເກດບໍ່ ວ່າເວລາທີ່ເຮົາເຖົ້າແກ່ເນາະ ມັນຈະມີຕັ້ງແຕ່ຄວາມທຸກ. ອັນນີ້ກໍຄືເຮົາຈະຕ້ອງຮູ້ເທົ່າທັນແບບນັ້ນ ໂດຍສະເພາະຂໍ້ທີສອງເນາະ ເຮົາມີຄວາມເຈັບໄຂ້ເປັນທຳມະດາ ບໍ່ສາມາດທີ່ຈະລ່ວງພົ້ນຄວາມເຈັບໄຂ້ໄປໄດ້. ອັນນີ້ມັນສະເໝີເໝືອນກັນທຸກຄົນ ແຕ່ຫຼາຍໆຄົນເນາະ ແລະ ກໍເກືອບໝົດທຸກຄົນທີ່ບໍ່ໄດ້ຍິນໄດ້ຟັງທຳມະຄຳສັ່ງສອນ ເມື່ອເກີດຄວາມເຈັບປ່ວຍເກີດຂຶ້ນມາກະທັນຫັນ ເປັນປ່ວຍໜັກ ສິ່ງທີ່ເຂົາເປັນທຸກຢູ່ບໍ່ແມ່ນທຸກກາຍເທົ່ານັ້ນເນາະ ແຕ່ສິ່ງທີ່ແສນສາຫັດກວ່າຄວາມທຸກກາຍກໍຄືຄວາມທຸກໃຈ ຄວາມທຸກໃຈ ເພາະວ່າບໍ່ໄດ້ປະສົບກັບສິ່ງທີ່ຕົນເອງບໍ່ປາດຖະໜາເນາະ. ສະນັ້ນຈຶ່ງຈຳເປັນຍິ່ງທີ່ເຮົາຈະຕ້ອງຮູ້ເທົ່າທັນ. ແລະ ໃນຂໍ້ທີສາມ ພຸດທະເຈົ້າບອກວ່າ ເຮົາຈະຕ້ອງພິຈາລະນາຢູ່ເນືອງນິດວ່າ ເຮົາມີຄວາມຕາຍເປັນທຳມະດາ ບໍ່ລ່ວງພົ້ນຄວາມຕາຍໄປໄດ້. ໃນສ່ວນນີ້ກໍສຳຄັນເດ້ເນາະ ເຮົາຕ່າງກໍຢາກມີຊີວິດຢູ່ ບໍ່ຢາກຕາຍ ແຕ່ຄວາມຕາຍເປັນສິ່ງທີ່ເຮົາປາສະຈາກບໍ່ໄດ້. ຖ້າເຮົາບໍ່ເຂົ້າໃຈ ເຮົາບໍ່ຍອມຮັບ ເມື່ອມີເຫດປັດໄຈທີ່ວ່າຈະເຮັດໃຫ້ເຮົາຕາຍ ເຮົາຈຶ່ງຈະເກີດຄວາມຫວາດຫວັ່ນ ເກີດຄວາມທຸກໃຈຢ່າງແສນສາຫັດເນາະ ໃນຂໍ້ນີ້. ແລະ ຂໍ້ຕໍ່ໄປ ພຸດທະເຈົ້າບອກວ່າ ເຮົາຄວນພິຈາລະນາຢູ່ສະເໝີວ່າ ເຮົາຈະຕ້ອງພັດພາກຈາກສິ່ງທີ່ຮັກ ຈາກສິ່ງທີ່ຫວງແຫນທັງຫຼາຍທັງສິ້ນ ບໍ່ວ່າຈະເປັນຊັບສິນສົມບັດທີ່ບໍ່ມີຊີວິດເນາະ ແລະ ກໍລວມເຖິງບຸກຄົນໃນຊີວິດຂອງເຮົາ ບຸກຄົນທີ່ເຮົາຮັກ ຈະເປັນຜົວເມຍ ລູກເຕົ້າ ພໍ່ແມ່ ຍາດຕິພີ່ນ້ອງທີ່ເຮົາຮັກ ເຮົາຫວງແຫນທັງຫຼາຍ ກໍຄືມື້ໃດມື້ໜຶ່ງເຮົາກໍຈະຕ້ອງພັດພາກຈາກສິ່ງເຫຼົ່ານີ້ ຈາກຄົນເຫຼົ່ານີ້ໄປ. ຖ້າເຮົາບໍ່ຮູ້ ເຮົາບໍ່ຍອມຮັບໃນກົດຄວາມເປັນຈິງສິ່ງເຫຼົ່ານີ້ ໃນເມື່ອສິ່ງເຫຼົ່ານີ້ມັນເກີດຂຶ້ນກັບເຮົາ ແນ່ນອນວ່າເຮົາຈະເກີດຄວາມທຸກໃຈຢ່າງຍິ່ງເນາະ. ແລະ ຂໍ້ຕໍ່ໄປ ຂໍ້ທີຫ້າ ພຸດທະເຈົ້າບອກວ່າໃຫ້ເຮົາພິຈາລະນາຢູ່ສະເໝີໆວ່າ ເຮົານີ້ເປັນໄປຕາມກຳເນາະ ເປັນໄປຕາມກຳ ບໍ່ວ່າກຳດີກຳຊົ່ວທີ່ເຮົາໄດ້ກະທຳໄວ້ ເຮົາຈະເປັນຜູ້ໄດ້ຮັບຜົນຂອງກຳນັ້ນເນາະ. ສະນັ້ນ ຖ້າວ່າເຮົາປາດຖະໜາຄວາມສຸກ ບໍ່ປາດຖະໜາຄວາມທຸກ ສິ່ງທີ່ເຮົາຄວນໃສ່ໃຈກໍຄື ໝັ່ນພິນິດພິຈາລະນາໄຕ່ຕອງເຖິງຄວາມເປັນຈິງຂອງຊີວິດເຫຼົ່ານີ້ ຂອງກົດທຳມະຊາດເຫຼົ່ານີ້ຢູ່ສະເໝີໆ ໃຫ້ໃຈເຮົາຍອມຮັບ ໃຫ້ໃຈເຮົາຄຸ້ນເຄີຍ ໃນເມື່ອສິ່ງເຫຼົ່ານັ້ນມັນເກີດມາໃນຊີວິດຂອງເຮົາ ເຮົາກໍຈະພໍທີ່ຈະທຳໃຈໄດ້ເນາະ, ຄວາມທຸກໃນຈິດໃຈຂອງເຮົາກໍຈະເບົາບາງ. ອັນນີ້ກໍຄືໃນສ່ວນທີສອງເນາະ ແລະ ສຸດທ້າຍຂໍ້ທີສາມ ສ່ວນທີສາມທີ່ຄູບາຈະນຳມາບອກກ່າວໃຫ້ພວກເຮົາທັງຫຼາຍໄດ້ຍິນໄດ້ຟັງ ກໍຄື ພຸດທະເຈົ້າບອກວ່າ ໂລກະທຳແປດເນາະ. ໂລກະທຳແປດຄືຫຍັງ? ທຳມະຊາດທີ່ມັນມີຢູ່ປະຈຳໂລກແປດຢ່າງເນາະ, ເຊິ່ງວ່າເປັນຄູ່ກັນ ມີສີ່ຄູ່ ມີແປດຢ່າງ. ຢ່າງທີໜຶ່ງ ພຸດທະເຈົ້າບອກວ່າ ໄດ້ລາບເສື່ອມລາບ, ສອງ ໄດ້ຍົດເສື່ອມຍົດ, ຄວາມສຸກຄວາມທຸກ, ນິນທາສັນລະເສີນ, ແປດຢ່າງ, ທຳມະຊາດແປດຢ່າງເຫຼົ່ານີ້ ສີ່ຄູ່ເຫຼົ່ານີ້ເນາະ, ຖ້າເຮົາສັງເກດເຫັນດີ ສັງເກດໃຫ້ດີກໍຈະເຫັນວ່າ ມັນຈະໝູນວຽນຜັດປ່ຽນກັນເຂົ້າມາໃນຊີວິດຂອງເຮົາເນາະ. ບໍ່ມີໃຜທີ່ວ່າຈະໄດ້ລາບໂດຍສ່ວນດຽວ. ບາງຄັ້ງກໍຄືເຮົາກໍເສື່ອມລາບເນາະ, ກໍຄືໃນການສະແຫວງຫາເງິນຄຳປັດໄຈໃນການຫຼໍ່ລ້ຽງຊີວິດຂອງເຮົາເນາະ. ບາງຄັ້ງກໍສະແຫວງຫາໄດ້ຫຼາຍ, ບາງຄັ້ງກໍຝືດເຄືອງ, ບາງຄັ້ງກໍເຖິງຂັ້ນ ເພິ່ນເອີ້ນວ່າຫຍັງ ທຸລະກິດລົ້ມເຫຼວຫຍັງຕ່າງໆເນາະ. ອັນນີ້ກໍຄື ພຸດທະເຈົ້າໃຫ້ເຮົາຮູ້ເທົ່າທັນວ່າ ໃນການສະແຫວງຫາຊັບສົມບັດເນາະ ມັນເປັນໄປບໍ່ໄດ້ທີ່ວ່າຈະຮຸ່ງເຮືອງໂດຍສ່ວນດຽວເນາະ ຫຼືວ່າເປັນໄປບໍ່ໄດ້ເລີຍວ່າທີ່ວ່າຈະຝືດເຄືອງຢູ່ສະເໝີໄປເນາະ. ມັນກໍມີຈັງຫວະຂອງຄວາມຮຸ່ງເຮືອງ, ມັນມີຈັງຫວະຂອງຄວາມຝືດເຄືອງ ສະຫຼັບໝູນວຽນກັນໄປ. ໃນສ່ວນໜຶ່ງກໍເກີດຈາກຜົນກຳຂອງເຮົາເນາະ ດັ່ງທີ່ເວົ້າໄປໃນເບື້ອງຕົ້ນ, ແລ້ວກໍໃນສ່ວນໜຶ່ງກໍຍັງ ນອກຈາກກຳກໍຍັງມີເຫດປັດໄຈຕ່າງໆຫຼາຍຢ່າງເນາະ ທີ່ວ່າເຮັດໃຫ້ເຮົາໄດ້ຮັບທັງຄວາມໄດ້ລາບເສື່ອມລາບ ສະຫຼັບໝູນວຽນກັນໄປແບບນັ້ນ. ແລະ ສ່ວນໃນສ່ວນທີສອງເນາະ ໄດ້ຍົດເສື່ອມຍົດ, ອັນນີ້ໝາຍເຖິງຍົດຕຳແໜ່ງໃນໜ້າທີ່ການງານ, ບາງຄັ້ງກະໄດ້ເລື່ອນຕຳແໜ່ງເນາະ, ບາງຄັ້ງກະຕົກຕຳແໜ່ງຫຍັງຕ່າງໆແບບນັ້ນ. ແລະ ໃນສ່ວນທີສາມກໍຄືຄວາມສຸກຄວາມທຸກ, ອັນນີ້ມີຢູ່ປະຈຳເນາະ. ໃນເວລາທີ່ເຮົາມີຄວາມສຸກເນາະ, ເຮົາບໍ່ພິຈາລະນາຄວາມຈິງຂໍ້ນີ້, ເຮົາກໍຈະເພີດເພີນ ມົວເມົາຫຼົງໄຫຼຢູ່ໃນຄວາມສຸກຂອງເຮົາ ແລະ ກໍເປັນເຫດໃຫ້ເຮົາປະໝາດໄປກະທຳກຳທີ່ວ່າຈະນຳຄວາມທຸກມາໃຫ້. ແລະ ເວລາທີ່ເຮົາມີຄວາມທຸກເຂົ້າມາ, ເຮົາກໍຈະມີແຕ່ຄວາມລະທົມໃຈເນາະ, ລະທົມໃຈວ່າເຮົານີ້ນະ ເປັນສູນກາງຂອງຄວາມທຸກ, ຄວາມທຸກມີແຕ່ເຮົາໂດຍສ່ວນດຽວ. ຖ້າເຮົາບໍ່ພິຈາລະນາດີໆ, ເຮົາກໍຍິ່ງຈະໄດ້ຮັບຄວາມທຸກຮ້າຍແຮງຂຶ້ນໄປເນາະ. ແລະ ກໍໃນສ່ວນສຸດທ້າຍເວົ້າເລື່ອງການກ່ຽວຂ້ອງກັບບຸກຄົນອື່ນທີ່ຢູ່ຮ່ວມກັນໃນສັງຄົມເນາະ, ບໍ່ວ່າຈະຢູ່ໃນຄອບຄົວ, ບໍ່ວ່າຈະຢູ່ໃນທີ່ທຳງານ, ຢູ່ໃນສັງຄົມຕ່າງໆ, ກໍຄືການເວົ້າ, ການວ່າ, ການປະຕິສຳພັນກັນເນາະ. ບາງຄັ້ງເຮົາກໍຈະໄດ້ຮັບທັງຄຳສັນເສີນ, ບາງຄັ້ງກໍຈະໄດ້ຮັບຄຳນິນທາ, ແລ້ວກໍຖ້າເຮົາບໍ່ພິຈາລະນາດີໆ, ຄວາມສຸກຄວາມທຸກຂອງເຮົາໃນໃຈຂອງເຮົາກໍໄປຂຶ້ນກັບຄວາມສັນລະເສີນນິນທາເຫຼົ່ານັ້ນເນາະ. ອັນນີ້ກໍຄືພຸດທະເຈົ້າເອີ້ນວ່າໂລກະທຳແປດປະການເນາະ ທີ່ວ່າມີຢູ່ປະຈຳໂລກ ທີ່ວ່າເຮົາຄວນຈະສຶກສາພິຈາລະນາໃຫ້ເຂົ້າໃຈ ແລ້ວກໍບໍ່ໃຫ້ຈິດໃຈຂອງເຮົາຕ້ອງຂຶ້ນໆລົງໆກັບກະແສຄວາມໝູນວຽນປ່ຽນໄປຂອງໂລກເຫຼົ່ານັ້ນເນາະ. ສະຫຼຸບສິ່ງທີ່ຄູບາໄດ້ນຳມາກ່າວໃນມື້ນີ້ ກໍຈະມີຢູ່ໃນສາມສ່ວນ ທີ່ເປັນກົດຂອງທຳມະຊາດ ທີ່ເຮົາຄວນຈະຮູ້ເທົ່າທັນເນາະ, ເຊິ່ງມັນກໍກ່ຽວຂ້ອງກັບຄວາມທຸກຂອງເຮົາ. ພຸດທະເຈົ້າບອກວ່າທຸກເປັນສິ່ງທີ່ຄວນກຳນົດຮູ້ເນາະ. ຄວາມທຸກເກີດຈາກໃສ? ເກີດຈາກການທີ່ວ່າຊີວິດຂອງເຮົານີ້ເປັນສ່ວນໜຶ່ງຂອງທຳມະຊາດ ແລະ ຕົກຢູ່ພາຍໃຕ້ກົດຂອງທຳມະຊາດເນາະ. ແລະ ຄູບາໄດ້ນຳມາໃນສາມສ່ວນ. ສ່ວນທີໜຶ່ງກໍຄືກົດຂອງໄຕລັກ, ໄຕລັກກໍຄືຄວາມບໍ່ທ່ຽງ, ຄວາມທຸກ, ຄວາມບໍ່ແມ່ນຕົວຕົນ, ເປັນໄປຕາມເຫດປັດໄຈອື່ນ, ບໍ່ໄດ້ເປັນໄປຕາມໃຈທີ່ເຮົາຫວັງເນາະ. ແລະ ໃນສ່ວນທີສອງທີ່ພຸດທະເຈົ້າບອກວ່າເປັນທຳທີ່ຄວນພິຈາລະນາຢູ່ເນືອງໆ, ເລື່ອງການແກ່, ການເຈັບ, ການຕາຍ, ການພັດພາກ ແລະ ກໍໃນເລື່ອງຂອງກຳເນາະ ແລະ ກໍສຸດທ້າຍ ໂລກະທຳແປດປະການທີ່ວ່າມີຢູ່ປະຈຳໂລກເນາະ, ມີຢູ່ສຳລັບທຸກຄົນທີ່ຢູ່ໃນໂລກນີ້ ກໍຄືຄວາມໄດ້ລາບເສື່ອມລາບ, ໄດ້ຍົດເສື່ອມຍົດ, ຄວາມສຸກຄວາມທຸກ, ນິນທາສັນເສີນເນາະ. ຖ້າເຮົາທັງຫຼາຍສຶກສາເຂົ້າໃຈ ແລະ ກະຮູ້ແຈ່ມແຈ້ງໃນກົດຄວາມເປັນໄປຂອງທຳມະຊາດເຫຼົ່ານີ້ ແລ້ວມັນກໍຈະເປັນສິ່ງທີ່ເຮັດໃຫ້ຊຸບຊູຈິດໃຈຂອງເຮົາ, ບັນເທົາຄວາມທຸກໃນໃຈຂອງເຮົາໃຫ້ເບົາບາງລົງໄດ້ຕາມກຳລັງແຫ່ງສະຕິ, ຕາມກຳລັງຂອງປັນຍາຂອງເຮົາເນາະ. ແລະ ກະຕາບໃດເວລາໃດທີ່ເຮົາສຶກສາໄປຈົນແຈ່ມແຈ້ງເຫັນຈິງໃນທຳເຫຼົ່ານີ້, ເຮົາກໍຈະພົ້ນໄປຈາກຄວາມທຸກທັງປວງ ໃນຊີວິດນີ້ເນາະ ແລະກໍຄວາມທຸກໃນການວຽນວ່າຍຕາຍເກີດໃນວັດຕະສົງສານ. ອາດຕະມາກໍຈະຂໍຈົບການກ່າວຂໍ້ຄິດສາລະທຳໃນມື້ນີ້ໄວ້ພຽງເທົ່ານີ້ເນາະ ແລະກໍໃນມື້ຕໍ່ໄປ ວິດີໂອຕໍ່ໄປ ກໍຈະໄດ້ນຳເອົາແງ່ມຸມອື່ນໆ ກ່ຽວກັບຄວາມສຸກຕາມຫຼັກຄຳສັ່ງສອນໃນທາງພະພຸດທະສາສະໜາ ມາບອກມາກ່າວໃຫ້ເຮົາໄດ້ຍິນອີກໃນຂັ້ນຕໍ່ໄປເນາະ. ຈະເລີນພອນ.